ບ່າວເປ້ກະໃນເມື່ອກ່ອນເນາະ ບ່າວເປ້ນີ້ເປັນຄົນໜຶ່ງເດ້ ທີ່ບໍ່ໄດ້ຄິດເລີຍວ່າຕົວເອງນີ້ຊິໄດ້ກ້າວເຂົ້າມາທຳງານຢູ່ໃນເມືອງໄທເນາະ ແລ້ວກະບໍ່ໄດ້ຄິດເລີຍວ່າຕົວເອງນີ້ຊິໄດ້ອອກຈາກບ້ານຈາກເມືອງນັ້ນນະ. ເພາະວ່າຄວາມຄິດຂອງບ່າວເປ້ໃນເມື່ອກ່ອນນີ້ ຕອນທີ່ເຮົາຍັງບໍ່ໄດ້ເຂົ້າມາທຳງານຢູ່ໃນເມືອງໄທນີ້ ຄວາມຄິດໃນເມື່ອກ່ອນນີ້ ຄິດວ່າ ເຮົາມາຢູ່ໃນເມືອງໄທແລ້ວ ຫຼືວ່າເຮົາເຂົ້າມາທຳງານແລ້ວນີ້ ເຮົາຈະໃຊ້ຊີວິດການເປັນຢູ່ແບບໃດ ກໍຄືທີ່ເພິ່ນຖາມເຮົາມາແຫຼະ. ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍ ໝູ່ເພື່ອນເບິດສູ່ຄູ່ສູ່ຄົນເນາະ. ມື້ນີ້ມາພົບພໍ້ກັບບ່າວເປ້ ເຊໂນ Channel ພີ່ນ້ອງເອີຍ ຄືເກົ່າຄືເດີມເນາະ. ເພີ່ມເຕີມກະມາເຮັດກັບເຂົ້າໄດ້ພີ່ນ້ອງເອີຍ. ມື້ນີ້ກະຫຼັງຈາກທີ່ເລີກຈາກວຽກຈາກງານເນາະ ບ່າວເປ້ກະຊິມາເຮັດກັບເຂົ້າກິນເອງພີ່ນ້ອງເອີຍ. ມື້ນີ້ກະໄດ້ເມນູອັນແກງໄກ່ ໄດ້ໄກ່ໜຽວເນາະ ຄິດຢາກແກງໄກ່ກໍເລີຍເອົາໄກ່ມາແກງພີ່ນ້ອງເອີຍ. ຫຼັງຈາກທີ່ເສັດສິ້ນຈາກໜ້າທີ່ວຽກງານທີ່ເຮັດປະຈຳນັ້ນແຫຼະພີ່ນ້ອງເອີຍ ກໍມາເຮັດກັບເຂົ້າຢູ່ໃນຫ້ອງເນາະ. ສ່ວນຫຼາຍກໍບໍ່ໄດ້ຊື້ເນາະ. ໂອ້ຍ ຮ້ອນພີ່ນ້ອງເອີຍ ນັ່ງໃກ້ເຕົາແກັສ. ມື້ນີ້ກໍຊິມາຕອບຄຳຖາມເນາະ ຕອບຄຳຖາມນ້ອງໆທີ່ຖາມບ່າວເປ້ເຂົ້າມາຄືເກົ່ານັ້ນແຫຼະ. ຄຳຖາມທີ່ວ່າບ່າວເປ້ນີ້ມາເຮັດງານຢູ່ໃນເມືອງໄທນີ້ ການໃຊ້ຊີວິດການເປັນຢູ່ເນາະ ການໃຊ້ຊີວິດການເປັນຢູ່ຢູ່ໃນເມືອງໄທນີ້ເປັນຈັ່ງໃດ ລຳບາກບໍ່ເນາະ ເພິ່ນຖາມເຂົ້າມາ. ບ່າວເປ້ວ່າເພິ່ນອາດຈະຍັງບໍ່ເຄີຍເຂົ້າມາພົບພໍ້ເນາະ ພົບພໍ້ ຫຼືວ່າຍັງບໍ່ເຄີຍເຂົ້າມາໃຊ້ຊີວິດຢູ່ໃນເມືອງໄທ ເພິ່ນອາດຈະມີຄຳຖາມເນາະ ວ່າການທີ່ເຮົາເຂົ້າມາໃຊ້ຊີວິດຢູ່ໃນເມືອງໄທນີ້ເປັນຈັ່ງໃດ ລຳບາກບໍ່ ຫຼືວ່າອີ່ຫຍັງໂນ່ນນີ້ນັ້ນນີ້ແຫຼະ ທີ່ເພິ່ນຢາກຮູ້ ບ່າວເປ້ກໍຊິມາຕອບໃຫ້ເນາະ. ບ່າວເປ້ກະໃນເມື່ອກ່ອນເນາະ ບ່າວເປ້ນີ້ເປັນຄົນໜຶ່ງເດ້ ທີ່ບໍ່ໄດ້ຄິດເລີຍວ່າຕົວເອງນີ້ຊິໄດ້ກ້າວເຂົ້າມາທຳງານຢູ່ໃນເມືອງໄທເນາະ ແລ້ວກະບໍ່ໄດ້ຄິດເລີຍວ່າຕົວເອງນີ້ຊິໄດ້ອອກຈາກບ້ານຈາກເມືອງນັ້ນນະ. ເພາະວ່າຄວາມຄິດຂອງບ່າວເປ້ໃນເມື່ອກ່ອນນີ້ ຕອນທີ່ເຮົາຍັງບໍ່ໄດ້ເຂົ້າມາທຳງານຢູ່ໃນເມືອງໄທນີ້ ຄວາມຄິດໃນເມື່ອກ່ອນນີ້ ຄິດວ່າ ເຮົາມາຢູ່ໃນເມືອງໄທແລ້ວ ຫຼືວ່າເຮົາເຂົ້າມາທຳງານແລ້ວນີ້ ເຮົາຈະໃຊ້ຊີວິດການເປັນຢູ່ແບບໃດ ກໍຄືທີ່ເພິ່ນຖາມເຮົາມານັ້ນແຫຼະ. ຫຼືວ່າການທີ່ເຮົາຈາກບ້ານຈາກເມືອງມານີ້ ຄວາມຮູ້ສຶກເຮົາຈະມີຄວາມຄິດຮອດຄິດເຖິງເນາະ ຄວາມຄິດໃນເມື່ອກ່ອນເນາະ. ແຕ່ພໍບ່າວເປ້ໄດ້ກ້າວເຂົ້າມາເປັນຈິງເປັນຈັງນີ້ ຄວາມຄິດໃນເມື່ອກ່ອນກັບຕອນນັ້ນ ຕອນນີ້ແຕກຕ່າງກັນເລີຍເນາະພີ່ນ້ອງເນາະ. ເພາະວ່າຄວາມຄິດໃນເມື່ອກ່ອນນີ້ ອາດຈະມີຄວາມຢ້ານກົວເນາະ ຢ້ານກົວໃນຫຼາຍໆສິ່ງ ໃນຫຼາຍໆຢ່າງ ເພາະວ່າຄົນເຮົາກະຮູ້ຢູ່ແລ້ວວ່າ ການທີ່ເຮົາມາທຳງານນີ້ ກະຮູ້ຢູ່ແລ້ວວ່າການເຮັດງານນີ້ມັນລຳບາກເນາະ. ແຕ່ພໍໄດ້ກ້າວເຂົ້າມາປຶບ ແລ້ວກະໄດ້ເຮັດງານປຶບນີ້ ບາດນີ້ຄວາມຄິດຕ່າງເດ້ ຮູ້ຢູ່ແລ້ວວ່າການເຮັດງານນະມັນລຳບາກ ແຕ່ເອົາຈິງໆແລ້ວນີ້ ຄວາມຄິດຕອນນີ້ກໍຄື ການທີ່ເຮົາບໍ່ມີງານເຮັດນີ້ ບ່າວເປ້ວ່າການທີ່ເຮົາບໍ່ມີງານເຮັດນັ້ນແຫຼະ ຄືການທີ່ລຳບາກຫຼາຍທີ່ສຸດເລີຍ ຄືການບໍ່ມີງານເຮັດເນາະ. ແຕ່ໃນຕອນນີ້ກະ ການໃຊ້ຊີວິດການເປັນຢູ່ຂອງບ່າວເປ້ກະທຳມະດາເນາະ ກະເຮົາກະ ເວົ້າງ່າຍໆກະບ່າວເປ້ກະເຂົ້າມາທຳງານກະຄ່ອນຂ້າງຈະເຫິງລະ ຈາກອັນເດັກນ້ອຍບ້ານນອກ ເດັກບ້ານນອກຄົນໜຶ່ງເນາະ ທີ່ບໍ່ກ້າອອກຈາກບ້ານຈາກເມືອງ ຫຼືວ່າບໍ່ກ້າອອກມາຜ່ານປະສົບການນີ້ ກະພໍໄດ້ເຮົາໄດ້ກ້າວເຂົ້າມາໃນອັນໂໝດເປັນຈິງເປັນຈັງນີ້ ກະເຮັດໃຫ້ບ່າວເປ້ນີ້ພັດທະນາຫຼາຍຂຶ້ນ ພັດທະນາທາງດ້ານການປາກການເວົ້າ ແລະ ການພົບໜ້າພົບຕາຂອງຜູ້ຄົນຫຼາກຫຼາຍນັ້ນນະພີ່ນ້ອງເອີຍ ຫຼາຍຢ່າງເລີຍ. ຮູ້ສຶກວ່າຊີວິດການເປັນຢູ່ຈາກເມື່ອກ່ອນກັບຕອນນີ້ປ່ຽນແປງຫຼາຍຢ່າງເນາະ. ອີກຢ່າງ ປ່ຽນແປງຫວ່າງໃດກະຄືແບບວ່າ ເມື່ອກ່ອນເຮົາກະອາດຈະບໍ່ມີອີ່ຫຍັງໂນ່ນນີ້ນັ້ນເປັນຂອງຕົວເອງເນາະ. ຫຼັງຈາກທີ່ເຮົາໄດ້ເຂົ້າມາທຳງານນີ້ນະ ກະຮູ້ສຶກວ່າຕົວເອງກະມີອີ່ຫຍັງເປັນຊິ້ນເປັນອັນເປັນຂອງຕົວເອງ ກະເຖິງມັນຊິບໍ່ຫຼວງຫຼາຍເນາະ ຫຼືເຖິງວ່າມັນຊິບໍ່ມາກມາຍ ເຮົາກະພູມໃຈໃນສິ່ງທີ່ເຮົາຫາໄດ້ເນາະ. ຊີວິດການເປັນຢູ່ຂອງເຮົາກະອາດຈະດີຂຶ້ນແດ່ໜ້ອຍໜຶ່ງ ກະຕ່າງຈາກເມື່ອກ່ອນເນາະ. ອັນນີ້ກະເວົ້າຈາກປະສົບການຕົວຈິງ ຫຼືວ່າເວົ້າຈາກຄວາມຈິງທີ່ເຮົາໄດ້ກ້າວເຂົ້າມາທຳງານນີ້ນະ ພີ່ນ້ອງເອີຍ. ຖາມສຳລັບນ້ອງໆທີ່ຢາກຮູ້ເນາະ ຊີວິດການເປັນຢູ່ຢູ່ໃນເມືອງໄທນີ້ວ່າເປັນຈັ່ງໃດ ລຳບາກບໍ່? ມັນກະຂຶ້ນຢູ່ກັບໂຕເຮົາເອງເນາະ. ໃນຄວາມຄິດຂອງບ່າວເປ້ກະຄິດວ່າມັນກະຂຶ້ນຢູ່ກັບໂຕເຮົາເອງ ບໍ່ວ່າແຕ່ບ່າວເປ້ດອກ ເຂົ້າມາທຳງານຢູ່ໃນເມືອງໄທ ບ່າວເປ້ເຊື່ອວ່າຄົນໄທຫຼາຍໆຄົນນີ້ທີ່ໄປທຳງານໄກບ້ານໄກເມືອງ ຫຼືວ່າໄປທຳງານຢູ່ຕ່າງປະເທດນີ້ ອາດຈະມີຄວາມຄິດຕ່າງກັນເນາະ ຄວາມຄິດຄືກັນເນາະ ເພາະວ່າການທີ່ເຮົາອອກຈາກບ້ານຈາກເມືອງ ມັນກໍຕ້ອງມີຄວາມຄິດຮອດຄິດເຖິງ ຫຼືວ່າມີຄວາມຢ້ານກົວ ຫຼືວ່າອາດຈະມີຄວາມຢ້ານກົວວ່າ ທີ່ຄິດວ່າ ເຮົາໄປແລ້ວເຮົາຈະພົບພໍ້ເຈົ້ານາຍທີ່ດີບໍ່ ຫຼືວ່າຈະໄປພົບພໍ້ໝູ່ເພື່ອນແບບໃດ ອາດຈະມີຄວາມຄິດຄືກັນເນາະ. ຖາມວ່າການໃຊ້ຊີວິດການເປັນຢູ່ລຳບາກບໍ່ ກໍຄື ມັນກໍຂຶ້ນຢູ່ກັບໂຕເຮົາເອງເນາະ. ຖ້າວ່າເຮົາຫາເງິນແລ້ວນີ້ ເຮົາເຮັດໃຫ້ຊີວິດເຮົາຫຼິ້ນກິນຟຸມເຟືອຍນີ້ ຫຼືວ່າເຮົາມີງານມີການເຮັດແລ້ວ ເຮົາມີເງິນມີຄຳເກັບແລ້ວ ເຮົາບໍ່ຮູ້ຈັກເກັບ ບໍ່ຮູ້ຈັກອອມນີ້ ມັນກະຊິເຮັດໃຫ້ຊີວິດເຮົາລຳບາກເນາະ ໃນມື້ໜ້າເນາະພີ່ນ້ອງ. ແມ່ນຢູ່ວ່າຕອນນີ້ເຮົາຍັງສາມາດຫຼິ້ນກິນໄດ້ ແຕ່ຖ້າວ່າເຮົາບໍ່ຈັກເກັບ ບໍ່ຈັກອອມນີ້ ມື້ໜ້າຖ້າວ່າເຮົາເຮັດງານບໍ່ໄດ້ ຫຼືວ່າເຮົາເມື່ອຍກັບການກັບງານນີ້ ນັ້ນແຫຼະ ມັນຈະລຳບາກທີ່ສຸດ ໃນຄວາມຄິດຂອງບ່າວເປ້ເນາະ. ແຕ່ວ່າຄວາມຄິດຂອງຜູ້ອື່ນກະບໍ່ຮູ້ຄືກັນເນາະ. ຖ້າວ່າມີໃຜທີ່ຄວາມຄິດແຕກຕ່າງກັນ ຫຼືວ່າມີໃຜທີ່ຄິດອອກແຕກຕ່າງຈາກບ່າວເປ້ ກະຄອມເມັນມາບອກໄດ້ເນາະ ບ່າວເປ້ກະຊິມາຕອບໃຫ້. ມັນກະ ຖ້າວ່າລຳບາກບໍ່ ມັນກະບໍ່ລຳບາກເນາະ ເຮົາກະໃຊ້ຊີວິດແບບວ່າປົກກະຕິ. ບ່າວເປ້ກະຖື ບ່າວເປ້ກະວ່າມັນດີເນາະ ດີຫຼາຍໃດທີ່ເຮົາໄດ້ເຂົ້າມາແບບອາໄສຢູ່ໃນບ້ານເພິ່ນນີ້ ກະຮູ້ສຶກວ່າການຢູ່ການກິນເຮົາກະສະດວກສະບາຍເນາະ ອີກຢ່າງເຮົາກະບໍ່ໄດ້ອົດບໍ່ໄດ້ຢາກນະ. ເມື່ອກ່ອນນີ້ບ່າວເປ້ກະບໍ່ໄດ້ອ້ວນຂະໜາດນີ້ເນາະ ພໍຕອນນີ້ເນາະ ເຮົາໄດ້ມາພົບພໍ້ອາຫານໃນຫຼາຍໆຢ່າງໃນທີ່ເຮົາບໍ່ເຄີຍໄດ້ກິນນະ ເຮົາກະໄດ້ກິນເນາະ. ຖ້າວ່າເຮົາຢາກເຮັດໃຫ້ຊີວິດເຮົາສະບາຍ ເຮົາກະເຮັດໄດ້ເນາະ ແຕ່ເຮົາກະຮູ້ຈັກເກັບ ຮູ້ຈັກອອມເນາະ. ຖ້າວ່າມື້ໃດມື້ໜຶ່ງເຮົາເຮັດງານບໍ່ໄດ້ແລ້ວ ເຮົາກະຍັງມີເງິນເກັບທີ່ຈະກັບບ້ານໄປຕັ້ງຫຼັກຕັ້ງໂຕໄດ້ ພີ່ນ້ອງ ໃນຄວາມຄິດຂອງບ່າວເປ້ເນາະ. ແຕ່ວ່າຄວາມຄິດຂອງຜູ້ອື່ນກະບໍ່ຮູ້ຄືກັນວ່າມັນເປັນແບບໃດເນາະ. ມື້ນີ້ກະມາຕອບຄຳຖາມໃຫ້ນ້ອງໆທີ່ຖາມເຂົ້າມານັ້ນແຫຼະວ່າ ຊີວິດການເປັນຢູ່ຢູ່ໃນເມືອງໄທນີ້ເປັນຈັ່ງໃດ ລຳບາກບໍ່ ຫຼືວ່າເປັນຈັ່ງໃດ ອີ່ຫຍັງນູ້ນນີ້ນັ້ນ. ກະປົກກະຕິເນາະ ປົກກະຕິຄືໃນນີ້ແຫຼະ ບ່າວເປ້ເລີກຈາກວຽກມາກະ ບ່າວເປ້ກະມາເຮັດກັບເຂົ້າເອງ ເຮັດກັບເຂົ້າກິນເອງເນາະ. ຖ້າວ່າເຮົາຊື້ເພິ່ນນີ້ກະໄດ້ເນາະ ແຕ່ວ່າເຮົາກະຢາກເຮັດຫັ້ນນະ ຢາກເຮັດເນາະ ເຮົາມັກລົດຊາດແບບໃດເຮົາກະເຮັດຕາມໃຈເຮົາມັກ. ທີ່ບ່າວເປ້ເຮັດເອງກະຄືບ່າວເປ້ມັກໃນລົດຊາດຝີມືຂອງເຈົ້າຂອງເຮັດນະ ບໍ່ໄດ້ຍ້ອງເຈົ້າຂອງເດ້ພີ່ນ້ອງເອີຍ ເວົ້າຕາມຄວາມຈິງເນາະ. ເພາະວ່າບ່າວເປ້ເຮັດກັບເຂົ້າກະປະເພດແກງເນາະ ປະເພດແກງ ປະເພດອາຫານລາວໆ ອາຫານບ້ານໆ ບ່າວເປ້ນີ້ຈັ່ງຊີ້ໂລດພີ່ນ້ອງ ຍ້ອງເອົາຕົວເອງນີ້ແຫຼະພີ່ນ້ອງເອີຍ ບໍ່ມີໃຜມາຍ້ອງກະຍ້ອງເອົາຕົວເອງນີ້ແຫຼະເນາະ. ກະຕາມນັ້ນເລີຍເນາະພີ່ນ້ອງເນາະ. ສຳລັບນ້ອງໆທີ່ຖາມເຂົ້າມາ ບ່າວເປ້ກະມາຕອບໃຫ້ເລີຍວ່າ ເມື່ອກ່ອນເນາະ ເມື່ອກ່ອນອາດຈະມີຄວາມຢ້ານຢູ່ແລ້ວ ເວລາຄວາມຢ້ານກົວແບບວ່າ ເຮົາມາທຳງານແລ້ວ ເຮົາຊິພົບພໍ້ໝູ່ເພື່ອນແບບໃດ ຫຼືວ່າເຮົາຊິມາພໍ້ງານແບບໃດ ຫຼືວ່າພໍ້ເຈົ້ານາຍດີບໍ່ ອີ່ຫຍັງນູ້ນນີ້ນັ້ນເນາະ. ແຕ່ພໍເຮົາໄດ້ກ້າວເຂົ້າມາເປັນຈິງເປັນຈັງນີ້ ເຮົາກະຮູ້ສຶກວ່າງານກະ ສຳລັບຕົວບ່າວເປ້ເນາະ ງານທີ່ເຮັດທຸກມື້ນີ້ກະຍອມຮັບວ່າດີຫຼາຍ ເຈົ້ານາຍກະດີເນາະ ຍອມຮັບວ່າເຈົ້ານາຍເພິ່ນດີ ເພິ່ນດີຫຼາຍກັບບ່າວເປ້ເນາະ. ແລ້ວກະງານທີ່ເຮັດນີ້ກະຖາມວ່າ ອີ່ຫຍັງເກາະ ເຂົາເອີ້ນວ່າ ຢູ່ໂຕແຫຼະເນາະ. ງານທີ່ບ່າວເປ້ເຮັດທຸກມື້ນີ້ກະຄືຢູ່ໂຕແຫຼະເນາະ ເພາະວ່າບ່າວເປ້ມັນກະມາເຮັດງານປະຈຳ ແລ້ວກະມາປະຈຳນີ້ກະຄືໄດ້ປະມານ 3-4 ປີແລ້ວພີ່ນ້ອງເອີຍ. ກະຕາມນີ້ແຫຼະ ມາຕອບໃຫ້ຄຳຖາມທີ່ນ້ອງໆຖາມເຂົ້າມາເນາະ ວ່າຊີວິດການເປັນຢູ່ຢູ່ເມືອງໄທລຳບາກບໍ່ ກະບໍ່ ກະຄືທຳມະດາເນາະພີ່ນ້ອງເນາະ. ບ່າວເປ້ຮູ້ສຶກວ່າດີຫຼາຍ ດີຂຶ້ນ ທັງທຳມະດາແລ້ວກະດີຂຶ້ນ ດີຫຼາຍ. ເວົ້າຖືກແດ່ຜິດແດ່ກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ. ຖ້າວ່າເວົ້າຜິດພາດປະການໃດ ຖືວ່າ ຫຼືວ່າບ່າວເປ້ເວົ້າບໍ່ຖືກບໍ່ຕ້ອງປະການໃດ ກໍຕ້ອງຂໍໂທດຂໍອະໄພເນາະພີ່ນ້ອງເນາະ ຕ້ອງຂໍໂທດຫຼາຍໆ. ມື້ນີ້ກໍມາຕອບຄຳຖາມໃຫ້ ສຳລັບ EP ໜ້າ ບ່າວເປ້ຊິມາຕອບຄຳຖາມອີ່ຫຍັງ ກໍຝາກຄອມເມັນມາບອກໄດ້ເດີພີ່ນ້ອງເດີ. ຢາກໃຫ້ບ່າວເປ້ເຮັດຄລິບແບບໃດໃຫ້ຟັງ ຫຼືວ່າເລົ່າປະສົບການຊີວິດທີ່ເປັນຢູ່ເນາະ ກໍຄອມເມັນມາບອກໄດ້ ດຽວບ່າວເປ້ຊິມາຕອບໃຫ້. ສຳລັບມື້ນີ້ກໍມາຕອບໃຫ້ເນາະ ວ່າຊີວິດການເປັນຢູ່ລຳບາກບໍ່ ຄັບ ຂຶ້ນຢູ່ກັບໂຕເຮົາເອງທີ່ບ່າວເປ້ເວົ້ານັ້ນແຫຼະເນາະພີ່ນ້ອງ. ຜັກແກ້ມກໍຜັກເຄື່ອງຄຽງບ່າວເປ້ກໍນີ້ ຜັກກວາງຕຸ້ງເນາະ ແລ້ວກໍຜັກແມງລັກພີ່ນ້ອງເອີຍ. ແກງໄກ່ເດ້ມື້ນີ້ເດ້ ເມນູແກງໄກ່ແຊບໆໂລດ. ຫຼັງຈາກທີ່ເລີກຈາກວຽກຈາກງານເນາະ ເຮັດກິນເອງ ສົດນ້ຳຮ້ອນໆ ວ້າຍ ຈັ່ງຊີ້ໂລດພີ່ນ້ອງເອີຍ. ໂອເຄນະພີ່ນ້ອງເນາະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງປ້ອງປາຍ ຫຼືວ່າໝູ່ເພື່ອນທີ່ເຂົ້າມາເຫັນຄລິບນີ້ແລ້ວ ກໍໃຫ້ກຳລັງໃຈບ່າວເປ້ຄືເກົ່າຄືເດີມເນາະ. ກໍຝາກພໍ່ແມ່ພີ່ນ້ອງທາງຝັ່ງໄທຝັ່ງລາວເນາະ ທີ່ເຫັນຄລິບບ່າວເປ້ນີ້ແລ້ວເນາະ ຫຼືວ່າພໍ່ແມ່ພີ່ນ້ອງທີ່ຢູ່ຕ່າງໆປະເທດ ກໍໃຫ້ກຳລັງໃຈບ່າວເປ້ເນາະ ຄົນລະໜຶ່ງກຳລັງໃຈພີ່ນ້ອງ ໃນການທຳຄລິບຕໍ່ໆໄປ ຫຼືວ່າເປັນກຳລັງໃຈໃຫ້ກັນໃນເວລາທຳງານເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ບ່າວເປ້ເຊໂນກະຈະໄດ້ຂໍຕົວລາໄປພຽງເທົ່ານີ້ເນາະ ໄວ້ເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ກໍຜູ້ໃດທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວເປ້ ກໍຂໍໃຫ້ທຸກທ່ານລ່ຳໆລວຍໆນະ ໂຊກໝານລ່ຳລວຍເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ບ່າວເປ້ກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ບາຍບາຍ.